ນື່ອງໃນໂອກາດວັນປູກຕົ້ນໄມ້ແຫ່ງຊາດ ວັນທີ 1 ມິຖຸນາ 2026 ທີ່ຈະມາເຖິງນີ້, ໃນວັນທີ 25 ພຶດສະພາ 2026 ຢູ່ທີ່ກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ມີຖະແຫຼງຂ່າວການກຽມຄວາມພ້ອມຈັດຂະບວນການວັນປູກຕົ້ນໄມ້ແຫ່ງຊາດ. ທ່ານປະລິນຍາເອກ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ເນັ້ນໜັກວ່າ. ຮຽນຜູ້ນຳພັກລັດທີ່ເຄົາລົບ ແລະ ນັບຖືຢ່າງສູງ, ພະນັກງານ, ທະຫານ, ຕຳຫຼວດ, ນັກທຸລະກິດ, ນັກຮຽນ, ນັກສຶກສາ ແລະ ພໍ່ແມ່ພີ່ນ້ອງຮ່ວມຊາດທັງຫຼາຍທີ່ຮັກແພງທັງຫຼາຍ. ຂ້າພະເຈົ້າຂໍຕາງໜ້າໃຫ້ການນຳພັກລັດ ກໍຄືກະຊວງກະສິກຳ ແລະ ສິ່ງແວດລ້ອມ ຂໍອະນຸຍາດແຈ້ງມາຍັງພະນັກງານ, ທະຫານ, ຕຳຫຼວດ, ນັກທຸລະກິດ, ພໍ່ຄ້າຊາວຂາຍ, ນັກຮຽນ, ນັກສຶກສາ ແລະ ພໍ່ແມ່ພີ່ນ້ອງປະຊາຊົນຊາບວ່າ ພັກ ແລະ ລັດຖະບານໄດ້ກຳນົດເອົາວັນທີ 1 ມິຖຸນາຂອງທຸກໆປີເປັນວັນປູກຕົ້ນໄມ້ແຫ່ງຊາດ, ຊຶ່ງໄດ້ກຳນົດເອົາວັນເດັກນ້ອຍສາກົນ ເພື່ອປູກຈິດສຳນຶກໃຫ້ແກ່ເຍົາວະຊົນ ແລະ ອະນຸຊົນ ກໍຄືປວງທົ່ວສັງຄົມ ໃຫ້ເຫັນໄດ້ຄວາມສຳຄັນຂອງປ່າໄມ້, ການປົກປັກຮັກສາ ແລະ ພັດທະນາ ແລະ ນຳໃຊ້ປ່າໄມ້ຕາມທິດສີຂຽວ ແລະ ຍືນຍົງ. ສຳລັບວັນທີ 1 ມິຖຸນາ ປີ 2026 ນີ້ ໃນທົ່ວປະເທດມີແຜນຈະຈັດພິທີສ້າງຂະບວນການປູກຕົ້ນໄມ້ເນື່ອງໃນເນື້ອທີ່ປະມານ 7,300 ກວ່າເຮັກຕາ, ໂດຍຈະນຳໃຊ້ເບ້ຍໄມ້ຈຳນວນ 4,516,000 ກວ່າເບ້ຍ. ສຳລັບກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ປະສານສົມທົບກັບພະແນກກະສິກຳ ແລະ ປ່າໄມ້ນະຄອນຫຼວງວຽງຈັນ ແລະ ພາກສ່ວນທີ່ກ່ຽວຂ້ອງ ຮ່ວມກັນຈັດພິທີສ້າງຂະບວນການປູກໄມ້ເພື່ອສະເຫຼີມສະຫຼອງວັນປູກຕົ້ນໄມ້ແຫ່ງຊາດ ຢູ່ນະຄອນຫຼວງວຽງຈັນ ໃນເນື້ອທີ່ປະມານ 50 ເຮັກຕາ. ໃນນັ້ນ ຊະນິດພັນໄມ້ທີ່ຈະນຳໄປປູກແມ່ນມີໄມ້ດູ່, ໄມ້ແຕ້ຂ່າ, ໄມ້ຍາງ, ໄມ້ແຄນ, ໄມ້ວິກ, ໄມ້ສັກ ແລະ ໄມ້ກະທິນເທພາ ຈຳນວນ 80,000 ກວ່າເບ້ຍ. ສຳລັບການຈັດກິດຈະກຳໃນວັນປູກຕົ້ນໄມ້ແຫ່ງຊາດໃນປີນີ້, ຂ້າພະເຈົ້າຕາງໜ້າຄະນະພັກ, ຄະນະນຳກະຊວງກະສິກຳ ແລະ ສິ່ງແວດລ້ອມ ຂໍເຊີນຊວນທຸກພາກສ່ວນທີ່ກ່ຽວຂ້ອງ ທັງພາກລັດ, ເອກະຊົນ ແລະ ພໍ່ແມ່ປະຊາຊົນ ພ້ອມກັນຈັດພິທີປູກຕົ້ນໄມ້ ໂດຍອີງໃສ່ເງື່ອນໄຂຕົວຈິງຂອງແຕ່ລະທ້ອງຖິ່ນ. ຈົ່ງຊ່ວຍກັນປູກຕົ້ນໄມ້ໃຫ້ເປັນປ່າ ເພື່ອເປັນສິນຄ້າ ແລະ ປະກອບສ່ວນໃນການປົກປັກຮັກສາສິ່ງແວດລ້ອມ, ຫຼຸດຜ່ອນການປ່ຽນແປງດິນຟ້າອາກາດ. ຂໍຂອບໃຈ.